ເອົາ ສະບາຍດີພີ່ນ້ອງ, ມື້ນີ້ເຮົາມາຖິ້ມຫຍ້າ ພາກັນມາຖິ້ມຫຍ້າອີກບັດນີ້. ເຮົາມາຣີວິວພໍ່ເຖົ້າເຮົາອີກເນາະ ຖິ້ມຫຍ້າໂຫ. ມາ ມາ ເບິ່ງ ມາ ເອີ ພີ່ນ້ອງ ມາ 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 ມາເບິ່ງງອກເບິ່ງຫຍ້ານັ້ນແຫຼະ. ເອີ ໄປກິນຫຍ້າ ມາ ມາ ຫຍ້າເນາະພີ່ນ້ອງເນາະ. ນີ້ສອງຄັນ ຄັນທາງໜ້າຜູ້ຄັນຂອງຂ້ອຍເນາະພີ່ນ້ອງ. ຂ້ອຍມາຣີວິວພໍ່ເຖົ້າອີກນີ້. ມາ ມາກົດໄລກົດແຊໃຫ້ແດ່ ຕາມເຄີຍ. ນີ້ແຫຼະງານຂອງພີ່ນ້ອງເອີຍ ບໍ່ເຄີຍປະກັນ. ບໍ່ມີຫຍັງຫຼາຍເດ້ພີ່ນ້ອງ ນອກຈາກວ່າ ຫຼົກຫຍ້າກັບເອົາຫຍ້າມາຖິ້ມເນາະພີ່ນ້ອງເນາະ ແລ້ວກໍປູກຕົ້ນໄມ້. ນີ້ແຫຼະນີ້ ງານບໍ່ໄດ້ໜັກ. ເອີ ງານບໍ່ໄດ້ໜັກເດ້ພີ່ນ້ອງ ງ່າຍໆເດ້. ແລ້ວກໍນອນ. ເອີ ນອນ ແລ້ວກໍນອນ ບໍ່ໄດ້ມີຫຍັງຫຼາຍເດ້ພີ່ນ້ອງ. ນີ້ເບິ່ງວິວເນາະ ເມື່ອຄືນນີ້ກໍຝົນກໍຊິຕົກແຮງແດ່ໜ້ອຍໜຶ່ງ ມັນກໍຊິເປື້ອນເນາະພີ່ນ້ອງ. ຜູ້ໃຫ້ກຳລັງໃຈເຮົາກໍນີ້ເນາະພີ່ນ້ອງ ນີ້ຄືບັກແດງນີ້ ເພື່ອນຮັກຂອງເຮົານີ້ຮະ ນີ້ຮະ. ມັນກໍເຮັດງານກັນເດ້ພີ່ນ້ອງນີ້ ຫາງເຮັດໂອແດດ ໂອແດດ ໂອແດດຢູ່ນີ້ເນາະນີ້. ເອີ.